ຮຽບຮ້ອຍແລ້ວ. ກິນເຂົ້າຢູ່ປ່າສອງຄົນ ນອນປ່າສອງຄົນມື້ນີ້. ອັນນີ້ຊີ້ນຫຍັງ ຊີ້ນກວາງບໍ່? ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນພີ່ນ້ອງເອີຍ. ກັບຕອນນີ້ກໍມາປ່າຄືເກົ່າພີ່ນ້ອງ ມາຫາຢູ່ຫາກິນ. ມື້ນີ້ມາກັບລຸງ ມາກັບລຸງສອງຄົນ. ຕອນນີ້ກຳລັງມາຮອດ ແລ້ວກໍເຊື່ອງລົດ ມາຮອດເຊື່ອງລົດ ແລ້ວກໍຫາເຮືອພີ່ນ້ອງເອີຍ. ມາຮອດຕອນ 12 ໂມງ ແຕ່ວ່າຕອນນີ້ກໍທ່ຽງແຮງແລ້ວພີ່ນ້ອງ. ນ້ຳນີ້ກໍບົກຂະໜາດພີ່ນ້ອງເອີຍ. ມາຊຸດກ່ອນດົນແລ້ວບໍ່ໄດ້ມາ ເກືອບເດືອນ ນ້ຳຍັງຢູ່ເທິງພຸ້ນ. ບັດມາຊຸດນີ້ບົກແຮງຂະໜາດ. ຕອນນີ້ກໍເອົາເຄື່ອງເອົາຂອງເຂົ້າເຮືອແລ້ວຮຽບຮ້ອຍ ແລ້ວກໍຊິຫາກິນເຂົ້າກ່ອນ ອຸ່ນທ້ອງກ່ອນ ຈັ່ງຊິເດີນທາງຕໍ່ພີ່ນ້ອງເອີຍ. ກິນເຂົ້າເນາະ ເຮົາເນາະ. ພີ່ນ້ອງ ມາ ມາກິນເຂົ້ານຳກັນ. ຈະໄດ້ຕົກລົດບໍ່? ບໍ່ ປາແດກດິບບໍ່? ບໍ່ ມີແຕ່ປາແດກຕຳ. ຫາກແຕ່ວ່າຢ້ານແຕ່ຄົນຊິໄປເຮັດເອົາ ລັກເອົາ. ເອົາໄປມັນຊ່າງດອກ ຄັນບໍ່ມີເຮົາຂຶ້ນໄປນອນນຳພວກນັ້ນ ໄປປຸ້ມ ປຸ້ມຢູ່ບ່ອນກົກນັ້ນເດ້ ກົກໄມ້. ມັນມາໜ່ວຍພັງ ມັນມາລິມນ້ຳເນາະ ມັນຕ້ອງເພື່ອນີ້ລະ. ຕອນນີ້ກະກິນເຂົ້າແລ້ວຮຽບຮ້ອຍລະ ກະຊິເດີນທາງເລີຍ. ຂີ່ເຮືອອອກໄປປະມານ ຫ້ວຍ 4-5 ຫຼັກພຸ້ນແຫຼະພີ່ນ້ອງເອີຍ. ຈັກກວ່າໃຜຊິຈັກ ບາງທີກໍຊິກວ່າ 4-5 ຫຼັກພຸ້ນເດ້. ຢູ່ໃນຫັ້ນແຫຼະ ມັນເຕັງຫັ້ນນະ. ກະສອບເຕັງຢູ່ເດ້ ເຫັນບໍ່? ໂອ້ ບໍ່ເວົ້າແລ້ວ ຄວາມເຢັນ ນ້ຳແຊ່ເຢັນ. ພີ່ນ້ອງ ຕອນນີ້ກໍລົງເຮືອແລ້ວພີ່ນ້ອງເອີຍ. ມາສອງຄົນກັບລຸງມື້ນີ້ ລຸງຂັບເຮືອ. ຫຼັງກິນເຂົ້າອີ່ມແລ້ວກໍເດີນທາງຕໍ່ພີ່ນ້ອງ. ມາແວ່ດອນກ່ອນພີ່ນ້ອງເອີຍ. ມາແວ່ດອນເອົາເຄື່ອງນອນກ່ອນ ເອົາເຄື່ອງນອນມາຝາກປະໄວ້ເພິ່ນແຕ່ດົນນະ. ໃຊ່ ຕົ້ນໄມ້ມ່ວງຄັບ ນີ້ຫວາ ມັນເປັນເຮືອເຈົ້າບໍ່? ເຮືອຈະຂາຍເພິ່ນບໍ່? ຮະ? ເຮືອຂຽວໃຫຍ່ຫັ້ນບໍ່? ຊິບໍ່ໜັກ ຊິເປັນຊ່າງ ເຮືອນະປາແກ້ວລະ ເຮືອນະບ່າວຫັ້ນລະ ເຮືອໂຕບໍ່ຄ່ອຍໃຊ້ຫັ້ນລະ. ເອົາໂຕນັ້ນຊິໄປ ປາໂຕນີ້ ເອົາກໍເອົາຕິ ໂຕນີ້ມັນຫົວຫຼາຍ ຫາກໜັກແດ່ເດ້ ຫາກໜັກແດ່ຈັກໜ່ອຍ ໜັກກະຢ່າແລ້ວເນາະ ວ່າແຕ່ບໍ່ຫົວເນາະ. ຈະໄດ້ ຕູ້ເອົາມາໃຫ້ແລ້ວບໍ່? ອ້າວ ເຮົາວ່າເພິ່ນມາປ່າວານນີ້. ໂອ້ຍ ຂ້ອຍຢ້ານໄປເທິງໄປຈະເດ້. ຮະ? ບໍ່ ໄປບໍ່ ເພິ່ນເອົາຫີນລົງໃຫ້ເຂົາມື້ນີ້ນີ້ ເພິ່ນໄປນັ້ນເດ້. ຫຼັກ 30 ປາຍ. ຫຼັກ 30 ປາຍ. ມາແວະເອົາເຄື່ອງກ່ອນພີ່ນ້ອງເອີຍ ມາແວະເຄື່ອງນອນ. ຮະ? ມາຫາປ້າ. ມາຫາປ້າ ມາເບິ່ງມອງ ແລ້ວກະຊິເບິ່ງຈ້ອງແດ່ ບໍ່ໄດ້ມີຫາເລີຍ. ຈັກຄືນຊິເມືອນີ້? ວ່າປະມານນັ້ນພຸ້ນແຫຼະ ວ່າແຕ່ເຂົ້າໝົດນະ. ໝົດພຽງໃດກັບພຽງນັ້ນ. ບໍ່ມີນ້ຳມັນກະຊິພາຍນະມື້ນີ້. ຄິດບໍ່ໄດ້ແວ່ບໍ່ວານນີ້? ອ້າວ ຜູ້ໃດໄປຮັບເພິ່ນເນາະ? ເພິ່ນໄດ້ເຮືອ ຜູ້ໃດໄປ? ບໍ່ໄດ້ມານີ້ນະ. ເພິ່ນບໍ່ໄດ້ມານີ້ ເພິ່ນກົງຊອງບໍ່ຈັກ. ບໍ່ນາ. ເບິ່ງ ເພິ່ນຍັງເຫັນລົດເພິ່ນຢູ່ເຮືອນ. ໂອ້ ຢູ່ຫັ້ນ. ໂອ້ ປາຍ່າງເພິ່ນເດ້ນີ້ ຍັງຖືຢູ່ບໍ່ ກາງມອງນີ້ ຢູ່ນີ້ນີ້? ອັນນີ້ຊີ້ນຫຍັງ ຊີ້ນກວາງບໍ່? ຊີ້ນແບ້ບໍ່ ຫຼືວ່າກວາງ? ມີຍ່າງ ມີປາຍ່າງ ມີແບ້ ຊື້ແບ້ມາກິນພີ່ນ້ອງເອີຍ. ຫາເງິນໄດ້ກໍຊື້ແບ້ມາກິນ. ໂອ້ ປາຍ່າງນີ້ ຢ່າວ່າຊັ້ນວ່າຊີ້ເດີ. ເອົາໜ້ອຍໜຶ່ງເດີ ພໍໄດ້ກິນແລງນີ້ ແຫກໝານກ່ອນ. ຂໍປາຍ່າງປາເພິ່ນໄປກິນພີ່ນ້ອງເອີຍ ພໍໄດ້ໄປກິນແລງຢູ່ປ່າ. ຮະ? ພໍ ເອົາສ່ຳກິນແລງ ຕອນແລງຈະບໍ່ມີແນວກິນ. ໂອ້ຍ ແນວໃຫຍ່ລະຊຸມນີ້. ເດັກແລັບ ນີ້ສະພາບຄົວແລ່ນ. ໂພນ ໂພນ ມາລະ ກຳລັງຫາເດ້ນີ້ ເຈົ້ານາຍກໍຫາເດ້ນີ້ ສາຍຫຼ້າເດ້ນີ້. ຕອນນີ້ກໍໄດ້ອອກຈາກແຄມນັ້ນແລ້ວພີ່ນ້ອງເອີຍ ກໍມາແຄມນຳ ມາປ່ຽນເຮືອພີ່ນ້ອງ ມາປ່ຽນເຮືອແລ້ວກໍເອົາເຄື່ອງຢູ່ເຄື່ອງນອນພີ່ນ້ອງເດີ ນີ້ມີມຸ້ງມີອູ່ແດ່ ກໍຊິເດີນທາງໄປພຸ້ນເລີຍພີ່ນ້ອງເອີຍ. ໂອ້ ເຮືອນີ້ກໍຫົວກັນ. ພີ່ນ້ອງ ຕອນນີ້ກໍມາຮອດແຄມແລ້ວພີ່ນ້ອງ ຢູ່ແຄມເກົ່າເຂົາພີ່ນ້ອງ ກໍຊິອອກກາງມອງເລີຍ ເພາະວ່າຕອນນີ້ມັນກໍຄ່ຳແລ້ວ ຍັງກາງມອງບໍ່ທັນ ແລະຊິກາງແຖວນີ້ແຫຼະ ແຖວຕົ້ນແປ້ນນີ້ ຊິກາງຕັດ ທາງກາງຕັດກ່ອນ ລອງເບິ່ງ. ບໍ່ຖືກແລ້ວຈຶ່ງຊິຫາວິທີໃໝ່. ຕອນນີ້ມອງຢູ່ເຮືອນີ້ກໍແປນແລ້ວພີ່ນ້ອງເອີຍ. ພຸ້ນ ຜູ້ໜ້າເພິ່ນພາຍເຮືອ ບໍ່ເມື່ອຍບໍ່ພາຍເຮືອ? ມາແຕ່ກາງມອງປະມານ 10 ປາຍດັງ ຫາ 20 ນີ້ແຫຼະ 18 19 ດັງນີ້ແຫຼະ ຫາກໍພວມແລ້ວພີ່ນ້ອງເອີຍ. ຫາເຮັດແນວກິນຂ້າວແລງກ່ອນ. ມາຄະແນໄດ້ປາຍ່າງເຂົ້າມາ ຂໍປາຍ່າງເຂົ້າມາກິນແລງ. ມື້ອື່ນຈະຊິຫາຢາມມອງເຮັດແນວກິນໃໝ່ອີກ. ບໍ່ຮູ້ວ່າຊິມາຫຼືບໍ່ ມີແຕ່ວ່າ ຮະ? ໂອ້ຍ ລືມອີກແລ້ວ ລືມຂ່າພີ່ນ້ອງເອີຍ. ໂອ້ຍ ລືມຂ່າ ລືມຂ່າ. ກໍ່ຂີ້ໄຟກິນເຂົ້າ ຊິດັງໄຟຕົ້ມນ້ຳກິນເຂົ້າ. ລອງກ່ອນ ລອງກ່ອນ. ຊິດັງໄຟຕົ້ມນ້ຳກ່ອນ ແລ້ວຈັ່ງຊິເຮັດກິນ ເຮັດແນວກິນເຂົ້າພີ່ນ້ອງເອີຍ. ຊິແກງປາຍ່າງ ຊິຕົ້ມຊົ່ວປາຍ່າງກິນພີ່ນ້ອງ. ນີ້ລຸງເພິ່ນກຳລັງດັງໄຟ. ແລ້ວເອົາໄວ້ໃສ່ແຈ່ວຕົວນີ້ໜ້ອຍໜຶ່ງ ໃຫ້ມັນເປັນຈັ່ງໃດເນາະ. ແຈ່ວປາແດກຕຳຫວານ. ເອົາໄວ້ຈ້ຳຕິ. ຮະ? ໄວ້ຈ້ຳ ໄວ້ຈ້ຳ. ເອົາປາແດກກະປຸກໄປໃສ່. ເອີ ກະປຸກ ບໍ່ໃຫ້ມັນຊິເຜັດຈັກໜ້ອຍ. ເຜັດກັບໝາກພິກຕິໃສ່ເອົາ. ເອີ ບໍ່ໃສ່ໜ້ອຍໜຶ່ງດອກ. ໄວ້ຈ້ຳ. ໝົດເລີຍເພິ່ນວ່າ ນາເພິ່ນນີ້. ເອົາໃສ່ລະກວງ. ມື້ອື່ນຊິກິນເມນູໃໝ່ ເມນູຜັກຄະອີກຄືເກົ່າໄວ້. ອ່ະ ປາຍ່າງ. ໂອ້ ດີແຕ່ວ່າ ຂ້ອຍຄິດແລ້ວນະ ຕ້ອງມີນະປາຍ່າງ ສ່ຳວ່າຂໍກິນມາ. ຂ້ອຍໄດ້ຂອງຫວານ ຂ້ອຍໄດ້ນີ້ ຂອງເຢັນນີ້ບໍ່ປານໃດ ຫວານອີກ. ໂອ້ ເຢັນສ່ຳໃດກໍອັນນີ້ນະ ມັນເຢັນເກີນສ່ວນຫຼາຍມັນກໍບໍ່ໄຫວແລ້ວເວີຍ. ຂ້ອຍຫັ້ນຄັນກິນ ສ່ຳກິນເຫຼົ້າກິນເບຍນີ້ບໍ່ໄດ້ເປັນສັງດອກ ຄັນວ່າ ຮຽບຮ້ອຍແລ້ວ. ກິນເຂົ້າຢູ່ປ່າສອງຄົນ ນອນປ່າສອງຄົນມື້ນີ້. ເປັນຕາແຊບຈັງເລີຍ. ແຊບສຸດໆເດ້ ສົດໝົດເດ້ ມື້ແກງ. ມີແຈ່ວກັນເດ້ ເຮັດແຈ່ວກັນ. ເບິ່ງເດີ ຂໍເອົາແຈ່ວກ່ອນ. ກະບວງເດ ໄດ້ແລ້ວບໍ່ຈ໊ະ? ອ້າວ ເອົາ ເຂົ້າເກົ່ານີ້ແຫຼະເນາະ. ເອີ ເຂົ້າເກົ່ານະ. ມື້ອື່ນແລ້ວຈຶ່ງຊິກິນເຂົ້າໃໝ່ເນາະ. ມື້ອື່ນກິນເຂົ້າໃໝ່. ກິນເຂົ້າເກົ່າ ໂອ້ຍ ກິນເຂົ້ານັ່ງຢອກໆ ມັນກໍສ່ຳບໍ່ກິນໂລດໃດ໋. ເອົາ ຫາໄມ້ກ່ອນໄດ໋ແນ່. ນອນຢາຈໍ ປູລຳເນົາ ປະມານໃດ໋. ແລງນອນຫຼັບຝັນດີໄດ໋ເດີ. ຂອບປູຂອບປາມາດ້ວຍຄວາມທຸກຍາກປາກໝອງ ໃຫ້ໂຊກໃຫ້ໝານເດີຢາເອີຍ. ອ່ະ ກິນເຂົ້ານຳກັນພີ່ນ້ອງເອີຍ. ກິນຢູ່ນີ້ໃສ່ຫົວນີ້ບໍ່ຄັກ ສັງເກດໄດ້. ຄັກບໍ່? ບໍ່ຄັກບ່ອນໃດ ບ່ອນຢາກລວດຫັ້ນຢາກລວດນີ້ຕິ. ຊິບໍ່ເຫັນນຳກັນ. ໃສ່ໂຕກະຕຸກອີກ. ເປັນວິນຍ້ອນໂຮບແຮງ. ດຽວກະບວງ ມີແຕ່ວ່າຖົ່ວແບນໜ້ອຍໜຶ່ງ. ເນາະ ມີແຕ່ວ່າຫົວກະບວງ. ເປື່ອຍແລ້ວຊັ້ນນະ. ລົງລວກໆກ່ອນ. ດີບໍ່? ໂອ້ຍ ຈະບໍ່ເອົາຫຼາຍໆນີ້. ອ່ະ ພີ່ນ້ອງ ຕອນນີ້ກະກິນເຂົ້າແລງຮຽບຮ້ອຍແລ້ວພີ່ນ້ອງ ກະຊິພັກຜ່ອນກ່ອນ ກະຊິນອນພັກຜ່ອນ ນອນຢູ່ອູ່ນີ້ແຫຼະພີ່ນ້ອງ ນີ້ ນອນສອງຄົນນັ້ນແຫຼະກັບລຸງ. ວ່າຊິໄປຫາເຫຍື່ອກະບໍ່ມີໂຄມພີ່ນ້ອງ ໂຄມກະອັນດຽວ ເຄື່ອງມືກະບໍ່ໄດ້ຖືມາແດ່ ເພາະວ່າມັນເຄື່ອງຫຼາຍໆ ມັນກະບໍ່ໄດ້ຕັ້ງໃຈວ່າຊິມາຫາເຫຍື່ອຫາຫຼ້າແດ່ພີ່ນ້ອງ ກະເລີຍມາຫາແຕ່ມອງເອົາ ມາຫາແຕ່ປາ. ກະຊິພັກຜ່ອນກ່ອນພີ່ນ້ອງ ກະຕິດຕາມໃນຄລິບໜ້າມື້ອື່ນພີ່ນ້ອງເອີຍ. ມື້ນີ້ຕອນກາງມອງກະບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ ກະມີແຕ່ວ່າຖ້າເບິ່ງຕິດຕາມຊົມຄລິບຕໍ່ໄປຕອນກູ້ພີ່ນ້ອງ ຕອນກູ້ມອງ ຕອນຍາມມອງພຸ້ນແຫຼະ. ສຳລັບຄລິບນີ້ກະຊິເອົາສ່ຳນີ້ກ່ອນພີ່ນ້ອງ ບາຍບາຍພີ່ນ້ອງ.